ໂອເຄ ກໍສະບາຍດີເນາະ ສະບາຍດີ ເພາະວ່າບໍ່ໄດ້ມາຣີວິວ ຫຼືວ່າບໍ່ໄດ້ມາລົງຄລິບຫຼາຍມື້ແລ້ວເນາະ ເພາະວ່າຍັງເຮັດພາລະກິດ ພາລະກິດໜຶ່ງເນາະ ທີ່ຊື່ວ່າ MetFi ເນາະ MetFi NFT ເນີ້ຍ ໄຟຈົນມີລາຍໄດ້ເນາະ ແລ້ວກໍຈົນໝັ້ນໃຈວ່າ MetFi ນີ້ມັນດີຈິງ ແລ້ວກໍບໍ່ມີຊ່ອງໂຫວ່ເນາະ ມັນຢູ່ໃນ Smart Contract ຢູ່ໃນ Blockchain ຈິງໆເນາະ. ບາງຫຼຽນທີ່ເຂົາວ່າມັນຢູ່ໃນ Blockchain ເນາະ ແຕ່ວ່າມັນຍັງມີໂຕກາງຢູ່ ມັນຍັງມີກະເປົາຂອງເຈົ້າຂອງຖືຢູ່ເນາະ. ຍົກຕົວຢ່າງຄື ບໍເນາະ ທີ່ປິດໄປຫວ່າງຢານີ້ເນາະ BB ນະ ຕົວຫຍໍ້ເນາະ. ກໍດຽວຈະມາເວົ້າຄ່າວໆກ່ຽວກັບ MetFi ເນາະ ທີ່ເຮັດມາເນາະ ເຮັດມາແລ້ວກະໄດ້ຜົນລັບ ມື້ໜຶ່ງເນາະ BUSD ຫຼືວ່າ US ດອນລາເນາະ ເທົ່າກັບ 1 ຕໍ່ 1 ເລີຍນະ ໄຫຼເຂົ້າກະເປົາມື້ໜຶ່ງບໍ່ຕ່ຳກວ່າ 200 ຫາ 300 ຫຼຽນເນາະ ທີ່ເຮັດກັບ MetFi ຢູ່ເນີ້ຍ. ແລະ MetFi ນີ້ບໍ່ແມ່ນແຕ່ວ່າເປີດໂອກາດທາງທຸລະກິດເນາະ ມັນຍັງສາມາດເຮັດລາຍໄດ້ໃຫ້ເຮົາຫ້າຊ່ອງທາງ ຫ້າຊ່ອງທາງນີ້ ແນ່ນອນເນາະ ບໍ່ທາງໃດກໍທາງໜຶ່ງ ທ່ານອາດຈະສົນໃຈເນາະ. ແຕ່ມື້ນີ້ຈະມາເວົ້າໃນໂຕທີ່ງ່າຍທີ່ສຸດເນາະ ງ່າຍທີ່ສຸດ ແລະ ສຳລັບນັກລົງທຶນເນາະ ນັກລົງທຶນຢູ່ແລ້ວເນາະ ເໝາະສຳລັບນັກລົງທຶນເນາະ. ຄັນສາຍທີ່ບໍ່ກ້າລົງທຶນກະຜ່ານເນາະ ຜ່ານໄປເນາະ ເພາະວ່າ MetFi ນີ້ເປັນລະບົບ DAO ເນາະ DAO ກໍຄື Decentralized Autonomous Organization ເນາະ ເປັນອົງກອນແບບກະຈາຍສູນເນາະ ບໍ່ມີໂຕກາງເນາະ. ອັນນີ້ກໍເປັນອົງກອນອັດຕະໂນມັດແບບກະຈາຍສູນເນາະ ແບບບໍ່ມີໂຕກາງເລີຍເນາະ. ມັນຈະມີ community ເນາະ ແລ້ວກໍບວກ unicorn ເນາະ. MetFi ນີ້ມັນຈະແນມຫາໂປຣເຈັກຕ່າງໆ ທີ່ວ່າມີໂອກາດເປັນ unicorn ເນາະ ແລ້ວກໍໄປລົງທຶນກັບໂປຣເຈັກນັ້ນ ເພາະວ່າ MetFi ມີກອງທຶນ Treasury ເນາະ Treasury ຫຼືວ່າກອງກາງແຫຼະ ມີເງິນກອງກາງສາມາດເອົາໄປລົງທຶນກັບໂປຣເຈັກທີ່ສາມາດສ້າງລາຍໄດ້ ຫຼືວ່າມີໂອກາດຈະເປັນ unicorn ເນາະ ໂປຣເຈັກເກີດໃໝ່. ຊຶ່ງໂປຣເຈັກທີ່ວ່າກະພ້ອມໄປລົງທຶນກັບໂລກ Metaverse ເນາະ ໂລກ DeFi 2.0 ແລ້ວກະ GameFi ເນາະ. Metaverse ມາຢູ່ແລ້ວເນາະ DeFi ກະກຳລັງຈະເຂົ້າມາເນາະ ແລະ ໂລກຂອງ NFT ນີ້ແນ່ນອນເນາະ ນັບຈາກນີ້ເປັນຕົ້ນໄປນີ້ NFT ຈະມາແນ່ນອນ ເພາະວ່າທຸກໆຫຼຽນ Cryptocurrency ເນາະ ຈະຜັນ ຫຼືວ່າຈະພັດທະນາໄປຫາ NFT DeFi ແລ້ວກໍ Metaverse ຢູ່ແລ້ວເນາະ. ເນຍ ອັນນີ້ຄືໂປຣເຈັກຂອງ MetFi ຄ່າວໆເນາະ. ອັນນີ້ແມ່ນມາລວບລວມຈົນໄດ້ຂໍ້ມູນເນາະ ຈົນເຂົ້າໃຈແລ້ວກໍມາສື່ສານເນາະ ເຮັດຄລິບສັ້ນໆ. ໃຜທີ່ສົນໃຈເນາະ ກໍທັກມາຫຼັງໄມໄດ້ເນາະ. ດຽວຈະມາເວົ້າເລື່ອງ Roadmap ເນາະ ຫາກະອັບເດດຫວ່າງກີ້ນີ້ເນາະ. ກໍ Roadmap ຂອງ MetFi DAO ຈາກນີ້ໄປເນາະ 2022 ຫາ 2023 ເນຍເນາະ ເນຍ ຕອນນີ້ຍັງຢູ່ໃນຊ່ວງນີ້ເນາະ ນີ້ November ນີ້ ເດືອນ 11 ເນາະ ຈະມີເວັບໄຊ ແລ້ວກະ DApp ເນາະ ເຂົ້າມາ ແລະ ເດືອນ 12 ເນາະ ເດືອນໜ້ານີ້ ກໍຈະມີ ມັນຈະອັບເດດຕາມລຳດັບເລີຍເນາະ. ແລ້ວກະເດືອນ 1 ເນາະ ເດືອນ 1 ກໍ ແລ້ວກໍເນຍເນາະ 2023 ເດືອນ 2 ເນາະ ເປີດ Roadmap ເຂົ້າມາແລ້ວ. ນີ້ກໍສາມາດອ່ານເບິ່ງເນາະ ດຽວຈະເອົາລົງໜ້າປົກເລີຍໃນຄລິບນີ້ເລີຍເນາະ ໂຕ Roadmap ນີ້ ວ່າ MetFi ນີ້ມັນດີຈິງບໍ່ ໃຫ້ໄປສຶກສາເພີ່ມເຕີມກໍໄດ້ເນາະ ໄປເບິ່ງຄລິບ YouTube ອາຈານຫຼາຍໆອາຈານ ຫຼືວ່າຄົນສຳເລັດ ຄົນທີ່ເຮັດແລ້ວມັນໂອເຄ ມັນສຸດເນາະ ແລະ ມັນໄຮ້ໂຕກາງແທ້ ມັນປອດໄພ ມັນໂປ່ງໃສແທ້ເນາະ. ສາມາດເບິ່ງໄດ້ເນາະ ຕວດສອບໄດ້. ກໍ MetFi ເນາະ ເໝາະສຳລັບນັກລົງທຶນເນາະ ນັກລົງທຶນ ຫຼືວ່ານັກທຸລະກິດເນາະ ທີ່ເຂົ້າໃຈ ຫຼືວ່າມອງເຫັນອະນາຄົດທີ່ຈະມີການປ່ຽນແປງໃນອີກ 1 ປີ 2 ປີຂ້າງໜ້ານີ້ເນາະ ໃນຍຸກຂອງ DeFi ເນາະ ຍຸກຂອງ DeFi ນີ້ ເລີ່ມຕົ້ນ NFT NFT ບໍ່ແມ່ນຮູບພາບເນາະ NFT ບໍ່ແມ່ນຮູບພາບລ້າໆ ບໍ່ແມ່ນເຊີງໃນສິລະປະເນາະ ບໍ່ແມ່ນອີ່ຫຍັງເຂົາເອີ້ນ ຮູບພາບຊື່ໆເນາະ ມັນບໍ່ແມ່ນແບບນັ້ນເນາະ ແຕ່ວ່າ NFT ໂຕນີ້ເນາະ ຮູບພາບໂຕນີ້ແມ່ນ ມັນເປັນ smart contract ເນາະ ມັນເປັນ smart contract ມັນເປັນ protocol ມັນເຊື່ອມ smart contract Binance Smart Chain ເນາະ ຄືມັນໃຊ້ Binance Smart Chain ເປັນໂຕຂັບເຄື່ອນເນາະ ໂຕນີ້ເປັນ smart contract ຄັນຊິເວົ້າຢ່າງໜຶ່ງກະປຽບສະເໝືອນທະນາຄານເນາະ ທະນາຄານປຽບສະເໝືອນ ເພາະວ່າເຮົາຊື້ NFT ໂຕໃດກໍຕາມ 1 ໃນ 10 ນີ້ເນາະ ມັນຈະໃຫ້ຜົນຕອບແທນ 100% ຫາ 1000% ເລີຍເນາະ ຕາມມູນລະຄ່າ ຕາມລາຄາເລີຍເນາະ ລາຄາກໍເຮົາໃສ່ເປັນ BUSD ເນາະ ຈາກ 100 ຫາ 100,000 ຫຼຽນເນາະ 100 ຫຼຽນຫາ 100,000 ຫຼຽນນີ້ ຢາກຊື້ໂຕໃດກໍໄດ້ເນາະ ຕາມທີ່ເຮົາສະດວກເລີຍ ອັນນີ້ເຂົາເອີ້ນວ່ານັກລົງທຶນເນາະ ແລະຈະໄດ້ຜົນຕອບແທນ ຫຼືວ່າ APY ນີ້ 100% ເນາະ 2 300% 4 5 6 7 8 9 ຫຼືວ່າຈົນ 1000% ເນາະ ສຳລັບເຮົາເອງເນາະ ເຮົາກໍເປັນໃນລະດັບທີ່ກາງແລ້ວເນາະ ຄື 5 ຫາ 600% ແລ້ວຕອນນີ້ເນາະ ກໍເລີຍເຫັນຜົນລັບແບບຊັດເຈນເລີຍ ຢາກມາແບ່ງປັນເນາະ ແລ້ວແຕ່ເລີຍ ຂໍ້ດີຂອງການຖືຄອງເນາະ ຫຼືວ່າຊື້ NFT ນີ້ເນາະ protocol ໂຕນີ້ເນາະ ມັນຈະມີຜົນຕອບແທນຫຍັງ ຄືເຮົາຊື້ຊື່ໆເນາະ ເລີ່ມຕົ້ນຈາກກຸ້ງເນາະ ເລີ່ມຕົ້ນຈາກກຸ້ງເນີ້ຍ ຄືເຂົາຈະຄຳນວນມາໃຫ້ແຫຼະ ເພາະວ່າຝາກ ຫຼືວ່າ DeFi ໄວ້ຫັ້ນ stake ໄວ້ຫັ້ນ ມັນຈະ stake ເປັນຫຼຽນ MFI ເນາະ ຫຼືວ່າຫຼຽນ MetFi ຫັ້ນເນາະ NFT ກໍຄືຮູບພາບນີ້ເນາະ protocol ນີ້ protocol ນີ້ເປັນ smart code ເນາະ ເປັນ smart contract ຫຼືເປັນໂຄດທະນາຄານສະເໝືອນເນາະ ຂອງ NFT ເຮົາຊື້ NFT ຮູບໃດກໍຕາມເນາະ ແລະເຂົາຈະແຖມເນາະ ຫຼຽນ MetFi ຫຼື MFI ມາໃຫ້ນີ້ 10% ຂອງມູນລະຄ່າເນາະ ຕົວຢ່າງວ່າ 100 ຫຼຽນ ເຮົາຊື້ກຸ້ງນີ້ ເຂົາຈະແຖມ 10% ຂອງມູນລະຄ່າຂອງ MetFi ນີ້ເນາະ ມາໃຫ້ ແລ້ວກໍມັນຈະ stake ໃຫ້ເລີຍເນາະ stake ໃຫ້ເລີຍ ຈະໄດ້ດອກເບ້ຍທົບຕົ້ນ 100% ເລີຍເນາະ ອັນນີ້ກໍ 200% ເນາະ ເນາະ ມາເບິ່ງ ຕອນນີ້ມູນລະຄ່າຂອງ MFI ເນາະ ຫຼຽນ MetFi ກໍປະມານ 8,000 ກວ່າດອນລາເນາະ 8,000 ກວ່າດອນລາເນາະ ຕີກົມໆ ແຕ່ວ່າໃນຕາຕະລາງທີ່ເຂົາເຮັດມານີ້ກໍປະມານຢູ່ 8,300 ເນາະ ຟິກໆເລີຍເນາະ ບໍ່ຂຶ້ນບໍ່ລົງນີ້ ຕີຢູ່ນີ້ ແຕ່ວ່າໃນອະນາຄົດອີກ 2 ປີ 3 ປີຂ້າງໜ້າ ເຮົາບໍ່ແນ່ໃຈວ່າ MetFi ຈະຢູ່ໃນ 8,000 ຫຼື 9,000 ດອນລາ ອາດຈະ 10,000 ຫຼຽນ ຫຼືວ່າ 50,000 ຫຼຽນ ຫຼືວ່າ 100,000 ຫຼຽນ ເພາະວ່າ supply ຂອງ MetFi ນີ້ມັນໜ້ອຍເນາະ ອັນນີ້ກໍຕາມເລີຍເນາະ ແຕ່ວ່າເຮົາຊື້ NFT ກຸ້ງເນາະ NFT ກຸ້ງນີ້ 100 ຫຼຽນເນາະ 100 ຫຼຽນ ແລ້ວມັນຈະແຖມມາໃຫ້ 10 ດອນລາເນາະ 10 ດອນລາ ກໍຄືຈະຈ່າຍເປັນມູນລະຄ່າຂອງ MFI ເນາະ ເປັນ MFI ມາໃຫ້ stake ໄວ້ເນາະ ຖ້າວ່າຕີເປັນເງິນກໍ 10 ດອນລາເນາະ ຝາກໄວ້ 1 ປີເນາະ ມັນຈະ ອະທິບາຍອີກຢ່າງໜຶ່ງເນາະ ກໍຄື 100 ຫຼຽນແມ່ນເຮົາຊື້ກຸ້ງເນາະ ຊື້ protocol ຫຼືວ່າຊື້ໂຄດ smart contract ນີ້ເປັນກຸ້ງ 100 ຫຼຽນເນາະ ແລ້ວເຂົາຈະແຖມ MFI ໃຫ້ເນາະ ແລ້ວກໍ stake ໄວ້ເປັນມູນລະຄ່າເງິນແມ່ນ 10 ດອນລາເນາະ ຝາກໄວ້ 1 ປີ 10 ດອນລາ ຝາກໄວ້ 1 ປີ ເຮົາຈະໄດ້ຢູ່ 20 ດອນລາເນາະ ອັນນີ້ກໍຍັງບໍ່ກຸ້ມທຶນເນາະ 1 ປີເນາະ 2 ປີກໍ 40 ດອນລາເນາະ ເພາະວ່າດອກເບ້ຍທົບຕົ້ນເນາະ 3 ປີກໍ 76 ດອນລາເນາະ ດອກເບ້ຍທົບຕົ້ນ 100% APY ນີ້ເນາະ 3 ປີ 4 ປີ 5 ປີຈຶ່ງໄດ້ກຸ້ມທຶນ ຫຼືວ່າບວກກຳໄລເນາະ 5 ປີນີ້ ຄິດງ່າຍໆຄືເຮົາຝາກໄວ້ 10 ດອນລາເນາະ ຝາກໄວ້ 5 ປີ ເຮົາຈະໄດ້ຢູ່ 307 ດອນລາເນາະ 307 ດອນລາ ອັນນີ້ເຮົາຝາກໄວ້ເສີຍໆເນາະ ຖືໄວ້ຊື່ໆ ຊື້ NFT ກຸ້ງ ມັນກໍ stake ໃຫ້ເລີຍເນາະ 5 ປີຜ່ານໄປ ເຮົາມາເບິ່ງເນຍ ຈາກເງິນ 10 ດອນລາມາເປັນ 7 ດອນລາເນາະ. ອັນນີ້ແມ່ນເລເວວຕາມເລີຍເນາະ ຕາມຮູບພາບເລີຍແນະ. ໂຕນີ້ຄືກັນເນາະ ຖ້າວ່າເຮົາຊື້ຕາມມູນລະຄ່າຂອງຮູບພາບປູເນາະ ຮູບພາບປູກໍ 300 ຫຼຽນເນາະ 300 ຫຼຽນກໍມາເບິ່ງເລີຍ 1 ປີກໍໄດ້ 90 ດອນລາເນາະ ກໍຍັງບໍ່ທັນກຸ້ມເນາະ 2 ປີກໍບໍ່ທັນໄດ້ກຸ້ມທຶນເນາະ ຫາກໍໄດ້ຢູ່ 270 ດອນລາ. ແຕ່ຂໍຢ້ຳເນາະ ຢາກຖອນຍາມໃດກໍໄດ້ເນາະ ແຕ່ວ່າເຮົາຊື້ໄວ້ຝາກໄວ້ APY ທົບ ດອກເບ້ຍທົບຕົ້ນຢູ່ແລ້ວເນາະ 3 ປີ 5 ປີກໍຈາກເງິນ 300 ດອນລາກໍຈະໄດ້ຢູ່ 7,000 ດອນລາເນາະ ຖືວ່າມັນສຸດໆແຫຼະເນາະ ສຸດໆແຫຼະ. ແຕ່ວ່າໂຕນີ້ ລະບົບນີ້ຄືເປັນຫຍັງຈຶ່ງໝັ້ນໃຈວ່າມັນຈ່າຍໄດ້ແທ້ ມັນບໍ່ລົ້ມເນາະ ເພາະວ່າຖ້າວ່າເຮົາເຂົ້າໃຈໃນຍຸກໃໝ່ ຫຼືວ່າເຂົ້າໃຈໃນບລັອກເຊນ ຫຼືວ່າສະມາດຄອນແທຣັກທີ່ເຂົາຂຽນຂຶ້ນມາໃນ 30 ສະບັບ ບໍ່ມີໃຜແກ້ໄຂໄດ້. ຜູ້ສ້າງ ຫຼືວ່າຜູ້ພັດທະນາກໍຕາມເນາະ ທີ່ສ້າງແລ້ວ ແລ້ວກໍຂຽນໂຄດທັບໄວ້ໃນສະມາດຄອນແທຣັກ ຢູ່ໃນບລັອກເຊນນະ ແກ້ໄຂບໍ່ໄດ້ ປ່ຽນແປງບໍ່ໄດ້ ມີແຕ່ເສີມໄດ້ເນາະ ເພີ່ມເຕີມໄດ້ ປ່ຽນແປງບໍ່ໄດ້ ແກ້ໄຂບໍ່ໄດ້ເນາະ ແລະ ຄ່ອນຂ້າງຊັດເຈນເນາະ ຂໍ້ມູນທຸກຢ່າງເນາະ ແມ້ແຕ່ກະທັ່ງ Binance ເນາະ ເປັນກະດານອັນດັບໜຶ່ງຂອງໂລກ ເວັບໄຊຂອງ Binance ກໍຍັງໂປຣໂມດຂອງຫຼຽນ MetFi ເນາະ ວ່າເປັນໂປຣເຈັກທີ່ໜ້າສົນໃຈ 1 ໃນ 10 ຂອງໂລກເນາະ. ອັນນີ້ເຮົາມາເບິ່ງເນາະ ຄືຈາກໂຕນີ້ເນາະ ຄືແລ້ວແຕ່ເຮົາເລີຍຢາກລົງທຶນຊື້ NFT ໂຕໃດເນາະ ແຕ່ວ່າຈຸດກຸ້ມທຶນ ຫຼື ຈຸດພີກທີ່ສຸດເນາະ ກໍຄືນີ້ແຫຼະເນາະ NFT ລະດັບປາເນາະ ປາດອລຟິນ ຫຼືວ່າປາສະຫຼາມເນາະ. ມູນລະຄ່າຂອງ NFT ໂຕນີ້ກໍ 1,500 ຫຼຽນເນາະ ໂຕເທິງນີ້ 1,500 ຫຼຽນ ໄດ້ APY ທົບຕົ້ນເນາະ ດອກເບ້ຍທົບຕົ້ນກະ 400 ເປີເຊັນເນາະ ແລ້ວກະສະເຕັກໄວ້ເປັນຫຼຽນ MMI 0.022 ເນາະ ຕາມມູນລະຄ່າທີ່ເຂົາຄຳນວນໃນຂະນະນັ້ນເນາະ ລາຄາຫຼຽນຂຶ້ນລົງກໍຄຳນວນຈາກນາທີນັ້ນເລີຍ ເວລານັ້ນເລີຍເນາະ. ແຕ່ວ່າເຮົາຝາກ ສົມມຸດວ່າເຮົາຊື້ NFT ປາເນາະ 1,500 ຫຼຽນເນາະ ສະເຕັກໄວ້ ມັນຈະແຖມສະເຕັກໄວ້ 10 ເປີເຊັນຂອງ 1,500 ຫຼຽນ ກະ 150 ຫຼຽນເນາະ 150 ຫຼຽນ ຝາກໄວ້ 1 ປີເນາະ ດອກເບ້ຍທົບຕົ້ນ 400 ເປີເຊັນ 1 ປີເຮົາຈະໄດ້ຢູ່ 750 ຍັງບໍ່ກຸ້ມທຶນເນາະ ຍັງແດງຢູ່. 2 ປີກ້າວກະໂດດເລີຍເນາະ 2 ປີກ້າວກະໂດດເລີຍກະ 3,000 ເນາະ 750 3 ປີ 18,000 ເນາະ 4 ປີກໍ 5 ປີເນາະ 5 ປີກໍ 452,900 ຫຼຽນເນາະ. ຈາກເງິນເທົ່າໃດ 1,500 5 ປີຜ່ານໄປເນາະ ຖືໄວ້ຊື່ໆເນາະ ບໍ່ຕ້ອງເຮັດຫຍັງເລີຍ. ອັນນີ້ແຄ່ APY ດອກເບ້ຍທົບຕົ້ນ ລະບົບຂອງ MetFi ຈະຈ່າຍເນາະ ເພາະວ່າຢ່າງທີ່ເຮົາຮູ້ແຫຼະ MetFi ມີກອງທຶນກອງກາງເນາະ ສາມາດນຳເງິນນີ້ໄປລົງທຶນກັບໂປຣເຈັກທີ່ມີແນວໂນ້ມທີ່ວ່າຈະເປັນຢູນິຄອນ ກຳໄລ 1,000 ເປີເຊັນຂຶ້ນໄປ ແລ້ວກໍມາແບ່ງກຳໄລ ຫຼື ປັນຜົນໃຫ້ທຸກໆຄົນທີ່ຖືຄອງ NFT ຕາມເລເວວ ຫຼືວ່າຕາມມູນລະຄ່າເນາະ. ເຮົາຢາກຖືໂຕໃດ ຖືໂຕໃດກໍໄດ້ເນາະ. ນອກຈາກນັ້ນກໍ MetFi ມີລະບົບຄວາມປອດໄພ ຫຼືວ່າໂປ່ງໃສໃຫ້ຊຸມຊົນນີ້ມີສິດທິ ຫຼືວ່າມີການໂຫວດເນາະ ທີ່ຈະນຳເງິນອອກໄປ. ຖ້າບໍ່ດັ່ງນັ້ນກໍບໍ່ສາມາດນຳເງິນຈາກກອງກາງໄປລົງທຶນເນາະ. ຕ້ອງຜ່ານຄວາມຄິດເຫັນຈາກຊຸມຊົນກ່ອນ ຈຶ່ງສາມາດນຳໄປລົງທຶນໄດ້ເນາະ. ໂຕນີ້ເນາະ ປາດອລຟິນ 3,100 US ເນາະ 3,100 US ຄ່າ APY ເຮົາຈະໄດ້ດອກເບ້ຍແມ່ນ 500 ເປີເຊັນເນາະ. ເຮົາຝາກໄວ້ 1 ປີນີ້ ໂດຍທີ່ວ່າເຮົາບໍ່ເຕີມເງິນຝາກເຂົ້າໄປເນາະ ເຮົາຊື້ NFT ໂຕນີ້ ແລະ ໃນລາຄານີ້ ແລ້ວກໍມັນຈະແຖມ MFI ເນາະ MetFi ຕາມມູນລະຄ່າກໍ 10 ເປີເຊັນເນາະ ໃຫ້ຝາກໄວ້ 1 ປີກໍ 1,860 ເນາະ ຍັງບໍ່ທັນກຸ້ມທຶນເດ້ເນາະ ເພາະວ່າທຶນເຮົາແມ່ນ 3,100. ຖ້າວ່າ 2 ປີກໍ 11,160 ເນາະ 3 ປີ 64,000 ເນາະ ແລະ ຝາກໄວ້ 5 ປີກໍຈະໄດ້ 2,316,604 ດອນລາເນາະ ຕາມລາຄາໃນຂະນະນັ້ນເນາະ ທີ່ເຂົາຄຳນວນ. ອັນນີ້ແມ່ນພະລັງຂອງຄ່າ APY ເນາະ. ຖ້າວ່າເຮົາຕ້ອງການຢາກຊື້ NFT ລະດັບປາສະຫຼາມເນາະ ປາກາງໆນີ້ກໍ 6,300 ເນາະ ດອກເບ້ຍ 600 ເປີເຊັນຕໍ່ປີເນາະ. ປີໜຶ່ງເນາະ ປີໜຶ່ງເຮົາຍັງບໍ່ທັນກຸ້ມທຶນເນາະ ຍັງຢູ່ໃນ 4000 ເນາະ ແຕ່ວ່າປີທີສອງກ້າວກະໂດດໄດ້ 30,000 ເນາະ ປີທີສາມແມ່ນ 200,000 ເນາະ ແລະ 5 ປີຈະໄດ້ຢູ່ 10 ລ້ານ US ເນາະ. ອັນນີ້ເຮົາມາວັດກັນເນາະ ເນາະ ຕ້ອງເຊື່ອຂໍ້ມູນ ຢາກໃຫ້ທຸກທ່ານໄປສຶກສາເພີ່ມເຕີມເນາະ ໃນຢູທູບກໍໄດ້ເນາະ ໃນເວັບໄຊ ຫຼືວ່າທຸກຢ່າງທີ່ເປັນລະບົບເປີດເນາະ ເຮົາສາມາດເຂົ້າໄປຕວດສອບ ໄປເຊັກກ່ອນລົງທຶນເນາະ ວ່າມີຄວາມສ່ຽງບໍ່ຫຼືບໍ່ເນາະ. ແຕ່ຢາກບອກວ່າການລົງທຶນມັນມີຄວາມສ່ຽງທຸກປະການຢູ່ແລ້ວເນາະ ແຕ່ວ່າມັນຂຶ້ນກັບຄວາມຮູ້ຂອງເຮົາເນາະ ຄວາມຮູ້ຂອງເຮົາ ເຮົາເຂົ້າໃຈ ເຮົາລົງທຶນໄດ້ ເຮົາຍອມຮັບໄດ້. ແຕ່ວ່າບອກເລີຍວ່າເມັດໄຟນີ້ ຈາກການສຶກສາ ຫຼືວ່າການເຮັດມາເນາະ ເດືອນສອງເດືອນນີ້ ຜົນລັບຊັດເຈນ ແລ້ວກໍມີລະບົບທີ່ມີຄວາມປອດໄພໂປ່ງໃສ ແລ້ວກໍແນ່ນອນກວ່າລະບົບອື່ນເນາະ ເພາະວ່າມັນບໍ່ແມ່ນເປັນລະບົບທີ່ມີເຈົ້າຂອງ ບໍ່ແມ່ນເລີຍເນາະ ບໍ່ມີຕົວກາງເນາະ ເປັນລະບົບຂັບເຄື່ອນດ້ວຍຊຸມຊົນຢ່າງແທ້ຈິງ ແລ້ວເປັນລະບົບດາວເນາະ ດີເຊັນເທີໄລ ບໍ່ມີຕົວກາງເນາະ ເປັນສະມາດຄອນແທຣັກເບິດທຸກຢ່າງເລີຍເນາະ ຄ່າ APY ແລ້ວເງິນໄຫຼເຂົ້າກະເປົາກໍເປັນ BUSD ເນາະ ເປັນຣຽວທາມ ບໍ່ມີການກົດຖອນນະ. ຖ້າວ່າໃຜສົນໃຈຢາກເຂົ້າໃຈເພີ່ມເຕີມ ຫຼືວ່າຢາກຊື້ຖືຄອງໄວ້ ກໍສາມາດແອັດ ຫຼືວ່າອິນບັອກ ທັກມາເລີຍເນາະ ເພາະວ່າເຮົາຈະຝາກເບີໄວ້ຢູ່ໃນໃຕ້ຄລິບວິດີໂອນີ້ເນາະ ພ້ອມລິງພ້ອມຫຍັງ ແລະ ເຮົາຈະແນະນຳວິທີການເຂົ້າໄປຊື້ຖືຄອງ ຫຼືວ່າການທຳເງິນຂອງເມັດໄຟເນີ້ຍເປັນແບບໃດເນາະ ສາມາດທັກມາໄດ້ເນາະ. ອັນນີ້ຕາມແຕ່ລະເລເວວເລີຍເນາະ ຕາມແຕ່ລະເລເວວເລີຍ ແລ້ວແຕ່ເຮົາເລີຍ ຈົນເລເວວທີ 10 ເນາະ ເລເວວທີ 10 ກໍແສນກວ່າ ແສນກວ່ານີ້ ຝາກໄວ້ 5 ປີ ຈະມີເງິນຢູ່ 1,585,458,555 ໂດລາເນາະ. ກໍລອງຄິດເບິ່ງນະວ່າ 5 ປີຜ່ານໄປ ເຮົາຈະໄປລົງທຶນກັບອີ່ຫຍັງເນາະ ຈະໄດ້ຜົນຕອບແທນຫຼາຍປານນີ້ເນາະ. ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ເນາະ ກໍຂໍຂອບໃຈ ສະບາຍດີເນາະ.